ສະບາຍດີພີ່ນ້ອງ ມາກິນກາເຟພີ່ນ້ອງ ກາເຟ ມາເວົ້າເລື່ອງອາຫານເສີມນ້ອງລິດພີ່ນ້ອງເນາະ. ແອບນ້ອງລິດມີຫຍັງແດ່ພີ່ນ້ອງ? ໄລ່ມາແຕ່ໄຟເບີເນາະພີ່ນ້ອງເນາະ. ໂຕນີ້ເປັນໄຟເບີລ້າງລຳໄສ້ພີ່ນ້ອງ ແຕ່ວ່າຊື້ກິນໄດ້ເງິນເນາະ. ທຸກໂຕຂອງແອບນ້ອງລິດຊື້ກິນໄດ້ເງິນພີ່ນ້ອງ. ໂຕນີ້ກໍເປັນໂປຣຕີນ ຮັກສາເຈັບກະດູກເນາະ ເຈັບກະດູກ ເຈັບເສັ້ນ ເຈັບເອັນ ໂຕນີ້ພີ່ນ້ອງ. ແລ້ວກໍຜົມບໍ່ຫຼົ່ນ ໂຕນີ້. ໂຕນີ້ເປັນບັດໂດເຊວາຍພີ່ນ້ອງ ຊ່ອງຄອດຂອງຜູ້ຍິງແມ່ນກິນໂຕນີ້ພີ່ນ້ອງເນາະ. ໂຕນີ້ປັບປຸງຜິວພັນໃຫ້ລື່ນໆ ພີ່ນ້ອງ ຜິວບໍ່ໃຫ້ເປັນກະຕຸກກະຕິກ ແມ່ນໂຕນີ້ພີ່ນ້ອງ. ໂຕນີ້ພີ່ນ້ອງ ໝັກໜ້າໃຫ້ໜ້າຂາວ ໃຫ້ໜ້າເດັ້ງໜ້າຕຶງ ແລ້ວກະຂາວເດັ້ງຕຶງ ໜ້າບໍ່ຫ່ຽວບໍ່ຍົດພີ່ນ້ອງ. ເຮັດແລ້ວລະເດັ້ງປານຕູດເດັກນ້ອຍພີ່ນ້ອງ. ຖ້າຜູ້ໃດເຂົ້າເບິ່ງແລ້ວພີ່ນ້ອງ ຢາກສ້າງລາຍໄດ້ ສັ່ງເຊັດທົດລອງມາກິນພີ່ນ້ອງ ກິນຟຣີພີ່ນ້ອງ. ຟຣີນີ້ຄືໄດ້ໃດພີ່ນ້ອງ? ຟຣີນີ້ ຟຣີນີ້ບໍ່ໄດ້ເສຍຫຍັງເລີຍບໍ? ແຕ່ເສຍເດີພີ່ນ້ອງເດີ ຂໍບອກວ່າເສຍ ເສຍຫຍັງ? ເສຍຄ່າສົ່ງເນາະ. ແຕ່ຂອງກ່ອງນີ້ຟຣີ ແຕ່ຄ່າສົ່ງມານີ້ ແຕ່ເມືອງໄທມາຫາເມືອງລາວນີ້ບໍ່ໄດ້ຟຣີເດີພີ່ນ້ອງເນາະ ປະມານ 100 ກວ່າບາດພີ່ນ້ອງ ຄ່າສົ່ງເນາະ. ແຕ່ຄ່າອະນຸສິດມານີ້ກໍເທົ່າໃດ? ແຕ່ຄ່າສົ່ງຢູ່ໄທມາຫາລາວ ລາວມາສົ່ງມາຫາເຮົາ ນີ້ພີ່ນ້ອງ. ແຕ່ວ່າໂຕນີ້ນະມູນຄ່າ 500 ບາດ ກິນຟຣີພີ່ນ້ອງ. ແຕ່ໄປກິນເປັນຫຍັງພີ່ນ້ອງ? ລ້າງລຳໄສ້ ໄຂມັນ ເສັ້ນລອກເສັ້ນເລືອດເນາະ. ກິນນີ້ເຫັນຜົນ ເຫັນຜົນພີ່ນ້ອງ. ເປັນຫຍັງຈຶ່ງເຫັນຜົນ? ກິນແລ້ວຕື່ນເຊົ້າມາບໍ່ເຫັນຜົນ ທັກມາດ່າເລີຍພີ່ນ້ອງ ຫຼືວ່າຮັບປະກັນເລີຍ. ກິນຕື່ນເຊົ້າມາແລ້ວ ລຸກມານະ ກິນນ້ຳນີ້ປະມານສອງຈອກພີ່ນ້ອງ. ກິນສອງຈອກແລ້ວກໍບໍ່ເກີນຮອດ 10 ນາທີ ປວດທ້ອງເລີຍພີ່ນ້ອງ. ໄປຖ່າຍອອກມັນຊິເປັນແບບລັກສະນະ ເປັນໄຂມັນອອກມາພີ່ນ້ອງ ໂຕນີ້. ກິນຕໍ່ໄປມື້ທີສອງ ມື້ທີສາມ ມື້ທີສີ່ ທີຫ້າ ຄືກັນ. ຜູ້ໃດເປັນພະຍາດຕົວແປ ກິນແລ້ວເກີດ ກິນຫຍັງກໍເກີດ ກິນຫຍັງກໍເກີດ ຂ້າແລ້ວກໍເກີດ ມາເລີຍ.